ຂ້າພະເຈົ້າ ເພັງ ນິລັນ ຄຳວັນເພັງ ສະມາຊິກສະພາແຫ່ງຊາດ ເຂດ 7 ແຂວງໄຊຍະບູລີ ຂໍປະກອບບາງຄຳຄິດຄຳເຫັນຕໍ່ຮ່າງແຜນ 10 ຂອງລັດຖະບານ. ພື້ນຖານນີ້ກໍຊົມເຊີຍຕໍ່ລັດຖະບານທີ່ໄດ້ມີຄວາມພະຍາຍາມໃນການຮ່າງເອກະສານດັ່ງກ່າວນີ້ ເພື່ອມາທາບທາມໃນກອງປະຊຸມສະໄໝສາມັນເກົ້າຂອງສະພາແຫ່ງຊາດ. ຜ່ານຈາກການຕິດຕາມການຄົ້ນຄວ້ານີ້ ພື້ນຖານກະເອກະພາບນຳ ເນື່ອງຈາກວ່າມັນມີເນື້ອໃນທີ່ມີລັກສະນະຄົບຖ້ວນ ແລະ ສອດຄ່ອງກັບສະພາວະຄວາມເປັນຈິງຂອງປະເທດພວກເຮົາເນາະ. ແຕ່ຖ້າຢ່າງໃດກໍດີ ຂ້າພະເຈົ້າຂໍແລກປ່ຽນບາງຈຸດ ໂດຍສະເພາະແລະແມ່ນຕໍ່ກັບໂຄງຂອງບົດນີ້ເນາະ ຢາກລົງເລິກກ່ຽວກັບພາກທິດທາງແຜນການ. ຈິດໃຈນີ້ກໍຄິດວ່າຢາກໃຫ້ເພີ່ມຕື່ມເປັນໄປໄດ້ບໍ່ ຕໍ່ກັບຄາດໝາຍສູ້ຊົນ 5 ປີຕໍ່ໜ້ານີ້ເນາະ. ຕາມທີ່ໄດ້ອ່ານເບິ່ງນີ້ ມັນມີແຕ່ທິດທາງລວມເຈັດທິດທາງຫັ້ນ ສ່ວນວ່າຄາດໝາຍສູ້ຊົນນີ້ນະ 5 ປີຕໍ່ໜ້າບໍ່ທັນໄດ້ກຳນົດ. ຖ້າເປັນໄປໄດ້ນີ້ກໍເພິ່ນສະຕື່ມ ຕໍ່ຈາກຄາດໝາຍສູ້ຊົນແລ້ວ ກໍມາລົງເລິກໃສ່ສະເພາະວຽກງານຈຸດສຸມໃນຫົກດ້ານຫັ້ນ ຫຼືຫົກເປົ້າໝາຍທີ່ໄດ້ລະບຸຢູ່ໃນແຜນຫັ້ນ ວ່າຊັ້ນຊະເນາະ. ອັນນີ້ຂ້າພະເຈົ້າຄິດວ່າຈຸດໜຶ່ງທີ່ວ່າຢາກແລກປ່ຽນ. ຈຸດທີສອງ ຕໍ່ກັບເນື້ອໃນເນາະ ເນື້ອໃນນີ້ຄິດວ່າຕໍ່ຄຳຂວັນຫັ້ນເນາະ ສ່ວນວິໄສທັດພື້ນຖານ ຂ້າພະເຈົ້າກໍເຫັນດີແລ້ວວ່າສືບຕໍ່ຕາມແຜນເກົ່າທີ່ໄດ້ກຳນົດ. ຄຳຂວັນນີ້ຄິດວ່າຢາກໃຫ້ເພີ່ມເຂົ້າຕື່ມທີ່ເປັນໄປໄດ້ບໍ່ເນາະ ຄຳວ່າ ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນເນາະ ຢາກໃຫ້ເພີ່ມສະຕື່ມວ່າ ທ່າແຮງບົ່ມຊ້ອນນະ ຢາກໃຫ້ລົງເລິກອີກ ເພື່ອວ່າໃຫ້ມັນມີລັກສະນະຈຸດສຸມແດ່ ຄືຜູ້ແທນເຂດ 6 ໄດ້ມີຄຳເຫັນນະ. ນອກຈາກຈະສຸມໃສ່ຂົງເຂດການບໍ່ແຮ່ເນາະ ແຮ່ທາດຕ່າງໆ ແລະ ຂົງເຂດການບໍລິການ ຂົງເຂດການຜະລິດ ບາງທີອາດຈະກວມເອົາອັນທີ່ເປັນທ່າແຮງຫັ້ນຂອງປະເທດພວກເຮົາເນາະ. ອັນນີ້ແມ່ນອີກຈຸດໜຶ່ງ. ອີກຈຸດໜຶ່ງນີ້ ຂ້າພະເຈົ້າກໍຢາກແລກປ່ຽນນຳຕື່ມກ່ຽວກັບວິໄສທັດເນາະ ວິໄສທັດພື້ນຖານ ຂ້າພະເຈົ້າກໍຊົມເຊີຍ ຂໍອະໄພ ການພັດທະນາຂຽດແຂ້ນເນາະ ພື້ນຖານ ຂ້າພະເຈົ້າກໍຊົມເຊີຍຕໍ່ການກຳນົດ ແລະ ການຂຽນບັນດາເນື້ອໃນ ແລະ ກະບັນດາໂຄງການຕ່າງໆຫັ້ນ. ແຕ່ສິ່ງສຳຄັນ ແລະ ຂ້າພະເຈົ້າຢາກໃຫ້ທາງຄະນະຮັບຜິດຊອບນີ້ລົງເລິກຕື່ມກ່ຽວກັບເລື່ອງບັນຫາການພັດທະນາບັນດາແຂວງນະ ທີ່ນອນຢູ່ໃນທິດຕາເວັນຕົກຂອງປະເທດນີ້ ເນື່ອງຈາກວ່າມັນມີທ່າແຮງທີ່ໄດ້ປຽບດ້ານໜຶ່ງ ອີກດ້ານໜຶ່ງກໍເປັນສິ່ງທ້າທາຍນະ. ຂ້າພະເຈົ້າຢັ້ງຢືນວ່າ ຖ້າວ່າແຂວງໃດເຂດໃດມີການພັດທະນາດີນີ້ ແຂວງນັ້ນເຂດນັ້ນມີຄວາມສະຫງົບ ແຕ່ແມ່ນພື້ນຖານໂຄງລ່າງທາງດ້ານຄົມມະນາຄົມກໍດີ ທາງສາຍຕ່າງສາຍຂວາງ ຫຼືວ່າການພັດທະນາທາງດ້ານການທ່ອງທ່ຽວ. ເພາະວ່າຕາມທີ່ຂ້າພະເຈົ້າໄດ້ສຶກສາຄວາມເປັນຈິງນີ້ ປະເທດໃກ້ຄຽງພວກເຮົານີ້ ເພິ່ນກໍມີຍຸດທະສາດຂອງການພັດທະນາເນາະ ການທ່ອງທ່ຽວຕາມທິດທີ່ວ່າ ອາດຊິແມ່ນສີ່ຊຽງບໍ ຫຼືຫ້າຊຽງນີ້ເນາະ ອັນນີ້ກໍອາດຈະແມ່ນຊຽງໃໝ່ ຊຽງຕຸງ ຊຽງທອງຫັ້ນນະ ຊຽງຫົງນີ້ກໍອາດຈະແມ່ນ ຊິແມ່ນຈີນນີ້ແຫຼະ ຊຽງຕຸງນີ້ ຄັນວ່າບໍ່ຜິດກໍຊິແມ່ນພະມ້າບໍ ຊຽງໃໝ່ນີ້ກໍຊິແມ່ນ ອາດຈະແມ່ນໄທເນາະ ລາຊະອານາຈັກໄທ ແລະ ອີກຊຽງໜຶ່ງນີ້ກໍແມ່ນຊຽງທອງ ຊຽງທອງກໍຊິແມ່ນຫຼວງພະບາງເນາະ. ອັນນີ້ກໍຂໍໃຊ້ຄຳສັບຂອງປະເທດໃກ້ຄຽງມາສະເໜີຕໍ່ທີ່ປະຊຸມເນາະ. ອັນນັ້ນກໍອີກຈຸດໜຶ່ງທີ່ຂ້າພະເຈົ້າຢາກສະເໜີແລກປ່ຽນ. ອັນສຸດທ້າຍນີ້ ອັນທີສາມ ຕໍ່ກັບບັນຫາຕົວເລກຄາດໝາຍພື້ນຖານກໍຊົມເຊີຍເນາະ ທີ່ຄະນະຮັບຜິດຊອບໄດ້ກຳນົດນີ້ ທີ່ຂຽນຢູ່ໃນນີ້ ແຕ່ວ່າການກຳນົດຄາດໝາຍ 5 ປີຕໍ່ໜ້ານີ້ ການເຕີບໂຕເສດຖະກິດນີ້ 5.5 ເປີເຊັນນີ້ ຂ້າພະເຈົ້າກໍຢາກເອກະພາບກັບຜູ້ແທນບາງທ່ານໄດ້ມີຄຳເຫັນວ່າຢາກຖາມທ່ານປະທານ ເປັນໄປໄດ້ບໍ່ວ່າໃຫ້ຄິດສູ້ຊົນໜ້ອຍໜຶ່ງ ອາດຈະແມ່ນເພີ່ມຂຶ້ນຕື່ມບໍ ເປັນ 6 ເປີເຊັນຂຶ້ນໄປ ຕົວຢ່າງຊີ້ເນາະ ມັນຈະບັນລຸຄາດໝາຍຂອງ SDG ຫຼືອື່ນໆ ທີ່ວ່າພວກເຮົາໄດ້ກຳນົດໄວ້ເນາະ. ນອກຈາກນັ້ນກະຄາດໝາຍຕົວເລກທາງດ້ານຂະແໜງການຕື່ມ ຕົວຢ່າງການປົກຫຸ້ມຊີ້ນະ ຂອງປ່າໄມ້ ປາກົດວ່າ 5 ປີຫຼັງນີ້ ຂ້າພະເຈົ້າຈື່ບໍ່ຜິດນີ້ແມ່ນພວກເຮົາໄດ້ກຳນົດຄືວ່າ 75 ເປີເຊັນຂຶ້ນໄປ.